ສະບາຍດີທຸກຄົນ, ມື້ນີ້ຊິພາມາສອນວິທີແກ້ໂທລະສັບໄອໂຟນເປີດຮອດສະປອດບໍ່ໄດ້. ຈະມີວິທີໃດໆນັ້ນ ດຽວເຮົາມາເບິ່ງກັນເລີຍ. ສຳລັບໃຜທີ່ເຈີບັນຫາໂທລະສັບໄອໂຟນທີ່ບໍ່ສາມາດເປີດຮອດສະປອດໃຫ້ໝູ່ໄດ້ ແບບນີ້ເລີຍ, ເຮົາເລື່ອນຫົວລົງມາແລ້ວເຮົາເປີດສັນຍານອິນເຕີເນັດ ແຕ່ຮອດສະປອດບໍ່ສາມາດເປີດໄດ້ນີ້ເລີຍ. ຈະເປັນຕາມທີ່ຮູບນີ້ເລີຍ, ຮອດສະປອດຖືກປິດ ບໍ່ສາມາດກົດເປີດໄດ້. ສາເຫດທີ່ມັກເກີດແບບນີ້ກໍຄື ເຮົາບໍ່ໃສ່ຊິມດົນ ຫຼືວ່າເຮົາຖອດຊິມໄປຊິມມາ ຮອດສະປອດເຮົາເລີຍປິດເອງ. ວິທີແກ້ກໍຄືເຂົ້າມາທີ່ຕັ້ງຄ່າໂທລະສັບ, ກົດໄປທີ່ຕັ້ງຄ່າ. ຫຼັງຈາກນັ້ນເຮົາກໍຄລິກເຂົ້າທີ່ເຊວລູລາ. ຕໍ່ມາເຮົາກໍຈະມາຫາຄຳວ່າເຄືອຂ່າຍຂໍ້ມູນເຊວລູລາ. ຫຼັງຈາກນັ້ນເຮົາກໍຄລິກເຂົ້າໄປເລີຍ ແລ້ວເຮົາກໍຈະເຫັນມັນຈະຂຽນວ່າ VPN ເນາະທຸກຄົນ. ໃນຊ່ອງວ່າງ VPN ນີ້ເຮົາກໍຂຽນຄຳວ່າອິນເຕີເນັດເຂົ້າໄປເລີຍ. ສ່ວນຫ້ອງທີສອງເຮົາກໍຂຽນຄຳວ່າອິນເຕີເນັດຄືກັນອີກ. ເມື່ອເຮົາຂຽນອິນເຕີເນັດຮຽບຮ້ອຍແລ້ວ ເຮົາກໍລອງກົດອອກເບິ່ງວ່າໃຊ້ງານໄດ້ປົກກະຕິບໍ່ ຫຼືວ່າເປີດຮອດສະປອດໄດ້ປົກກະຕິບໍ່. ເມື່ອເຮົາກົດອອກມາ ເຮົາກໍເຂົ້າມາທີ່ການເປີດຮອດສະປອດ. ເຮົາຈະມາກວດເບິ່ງວ່າຮອດສະປອດເຮົາເປີດໄດ້ຫຼືບໍ່. ຕອນນີ້ຮອດສະປອດຂອງເຮົາຍັງເປີດບໍ່ທັນໄດ້ເນາະທຸກຄົນ. ເຮົາຕ້ອງເຂົ້າມາຕັ້ງຄ່າອີກຄັ້ງໜຶ່ງ ແລ້ວກໍຂຽນຄຳວ່າອິນເຕີເນັດອີກ ເພາະວ່າມັນຈະມີຢູ່ສາມຊ່ອງ. ເຮົາຂຽນບໍ່ເບິດເນາະທຸກຄົນ. ຂຶ້ນຊື່ວ່າ VPN ຢູ່ບ່ອນໃດ ແມ່ນເຮົາຈະຂຽນໃສ່ອິນເຕີເນັດບ່ອນຫັ້ນເລີຍເນາະທຸກຄົນ. ຫຼັງຈາກນັ້ນເຮົາຂຽນຮຽບຮ້ອຍແລ້ວ ເຮົາກໍກົດກັບຄືນອອກມາ. ຫຼັງຈາກນັ້ນເຮົາກໍເຂົ້າມາເບິ່ງທີ່ການເປີດຮອດສະປອດເຮົາອີກຄັ້ງໜຶ່ງ ວ່າຈະສາມາດເປີດໄດ້ຫຼືບໍ່. ນີ້ເລີຍທຸກຄົນ, ຮອດສະປອດເຮົາຂຶ້ນມາທີ່ຮຽບຮ້ອຍແລ້ວ ສາມາດເປີດໄດ້ເລີຍ. ປົກກະຕິຕອນເຮົາເບິ່ງທຳອິດຈະບໍ່ມີໃນນີ້ ແຕ່ຕອນນີ້ມັນຂຶ້ນມາແລ້ວເນາະທຸກຄົນ. ແລ້ວເຮົາກໍລອງເປີດລອງເບິ່ງ. ແລ້ວເຮົາກໍຈະມາເຊັກອີກຄັ້ງໜຶ່ງ, ປັດຂຶ້ນເທິງ ແລ້ວເຂົ້າມາທີ່ເປີດຮອດສະປອດ. ເຫັນບໍ່ທຸກຄົນ, ຢູ່ນີ້ກໍສາມາດເປີດໄດ້ຄືກັນ. ຈະເປີດໄດ້ສອງບ່ອນ, ເປີດຢູ່ທີ່ຕັ້ງຄ່າ ແລ້ວກໍເປີດຢູ່ທີ່ປັດຂຶ້ນມາເນາະທຸກຄົນ. ນີ້ເລີຍ, ສາມາດເປີດໄດ້ປົກກະຕິ, ສາມາດແຊ Wi-Fi ໃຫ້ໝູ່ໄດ້. ສຳລັບໃຜທີ່ມັກຖອດຊິມໄປມານີ້ກໍຈະເກີດບັນຫານີ້ເລີຍ. ມາຮອດນີ້ຄລິບວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍ, ບາຍບາຍ.